ສະບາຍດີເພື່ອນໆທຸກຄົນເນາະ ມາພົບກັບຊ່ອງນີນາແຊນແນວເນາະ. ມື້ນີ້ເຮົາກໍຈະມາປະກາດຜົນກິດຈະກຳເນາະ ໂຕ 15 ຊັບສະໄຄຣບ໌ເນາະ ເຮົາຍັງບໍ່ໄດ້ຂຽນເທື່ອ ດຽວເຮົາຈະມາຂຽນເຈ້ຍໆ ດຽວເຮົາຂໍໄປຂຽນກ່ອນແປັບໜຶ່ງເນາະ. ກໍມີຄົນຫຼິ້ນຢູ່ທັງໝົດສີ່ຄົນເນາະ ພອນລາເນາະ ພອນລາຫຼິ້ນຢູ່ແມັສເຊັນເຈີ ເຄ້ກຫຼິ້ນຢູ່ໃຕ້ຄອມເມັນ ບົວແກ້ວກໍຫຼິ້ນຢູ່ແມັສເຊັນເຈີ ຝ້າຍກໍຫຼິ້ນຢູ່ວັອດແອັບເນາະ. ເຮົາຈະມາພັບ ປາດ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 າ ປາດີດາດາ ດືດືດື. ເຮົາຂໍແຈ້ງອີກເທື່ອໜຶ່ງເນາະ ເພາະແບບລາງວັນທີສາມບໍ່ມີເນາະ ລາງວັນທີສອງບໍ່ມີເນາະ ອັນນີ້ເປັນລາງວັນທີສອງເລີຍ ແລະ ລາງວັນທີໜຶ່ງເນາະ. ນີ້ ມາ ເຮົາມາຈັບກັນເລີຍ ແປັບໜຶ່ງ ຂໍແປງກ່ອນເນາະ. ນີ້ເນາະ ອັນນີ້ລາງວັນທີສາມ ລາງວັນທີໜຶ່ງ ລາງວັນທີສາມໄດ້ແກ່ ເຄ້ກໄດ້ລາງວັນທີສາມເດີ ເອີຍ ລາງວັນທີສອງ ລາງວັນທີໜຶ່ງ ພອລາ ພອລາໄດ້ລາງວັນທີໜຶ່ງເນາະ ນີ້ ພອລາໄດ້ລາງວັນທີໜຶ່ງ ເຄ້ກໄດ້ລາງວັນທີສອງ ນີ້ເນາະ. ອັນນີ້ເປັນຂອງຄຸນເຄ້ກ ເຮັດກາບເພັດໃຫ້ພ້ອມ ເຄ້ກໄດ້ເນາະ ລາງວັນທີສອງເດີ ພອລາໄດ້ລາງວັນທີໜຶ່ງ ອາດຈະມີຕຳໜິເນາະ ແຕ່ຕຳໜິມາຈາກໂຮງງານ ດຽວເຮົາຈະຂຶ້ນໃຫ້ຕອນບ່ອນນີ້ເນາະວ່າ ຜູ້ເຄ້ກນີ້ ເຄ້ກໄດ້ລາງວັນທີສາມ ພອລາໄດ້ລາງວັນ ເອີຍ ເຄ້ກໄດ້ລາງວັນທີສາມ ພອລາໄດ້ລາງວັນທີໜຶ່ງເນາະ. ສຳລັບມື້ນີ້ຂໍລາໄປກ່ອນ ບາຍບາຍ ສະບາຍດີ. ຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ແດ່ເດີ. ສຳລັບວັນນີ້ຂໍລາໄປກ່ອນ ບາຍບາຍ. ອັນນີ້ລາງວັນທີໜຶ່ງ ອັນນີ້ລາງວັນທີສາມ ບາຍບາຍ ບາຍບາຍ ບາຍບາຍ.